ກ່ອນອື່ນເຮົາຕ້ອງມາທຳຄວາມເຂົ້າໃຈຄຳວ່າ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນັ້ນໝາຍເຖິງຫຍັງ? ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຄືຄຳກ່າວທີ່ເອົາໄວ້ສະແດງຄວາມນອບນ້ອມຕໍ່ພະຜູ້ມີພະພາກເຈົ້າ. ເພາະສະນັ້ນ ການທີ່ເຮົາສະແດງຄວາມນອບນ້ອມຕໍ່ຜູ້ທີ່ບອກສອນຄຳສອນຂອງເຮົາ ກໍຄືເປັນການລະລຶກເຖິງຄຸນງາມຂອງເພິ່ນ, ລະລຶກເຖິງກຸສົນຂອງເພິ່ນ, ກໍຄືລະລຶກເຖິງການນອບນ້ອມແກ່ເພິ່ນ. ແລະກໍອີກໄນຍະໜຶ່ງກໍສາມາດເປັນການທີ່ເຮັດໃຫ້ຜູ້ກ່າວນັ້ນເກີດການຕັ້ງສະມາທິຂຶ້ນໄດ້. ເໝືອນກັບເຮົາທັງຫຼາຍ ເວລາທີ່ຈະຂຶ້ນເວທີ, ເວລາທີ່ຈະຂຶ້ນໄປສາທະຍາຍ ຫຼືວ່າໄປກ່າວຫຍັງຕ່າງໆຢູ່ເທິງເວທີ, ຖ້າຫາກທາງໂລກເຮົາທັງຫຼາຍກໍມັກຈະໃຊ້ວິທີການມີສະຕິຢູ່ກັບລົມຫາຍໃຈ, ຕັ້ງໃຈຫາອີ່ຫຍັງທີ່ມັນເປັນຈຸດໂຟກັສຫຍັງບາງຢ່າງກ່ອນ ແລ້ວກໍຄ່ອຍຂຶ້ນໄປສູ່ເວທີເນາະ. ຫຼືແມ້ກະທັ່ງນັກກິລາ, ເຮົາອາດຈະເຄີຍໄດ້ຍິນນັກກິລາ ກ່ອນທີ່ເຂົາເຈົ້າຈະລົງມື ຫຼືວ່າກ່ອນທີ່ເຂົາເຈົ້າຈະລົງສູ່ສະໜາມ, ນັກກິລາຫຼາຍຄົນກໍຈະມັກນັ່ງຟັງເພງກ່ອນ, ສ້າງຄວາມສະຫງົບໃຫ້ຕົນເອງກ່ອນ ເພື່ອໃຫ້ມັນເກີດສະມາທິກ່ອນ. ເພາະສະນັ້ນ ການທີ່ເຮົາກ່າວ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາມຄັ້ງ ກໍເປັນໄປເພື່ອການຕັ້ງສະມາທິໃຫ້ຜູ້ທີ່ຈະກ່າວ ແລ້ວກໍເປັນການສະແດງຄວາມນອບນ້ອມຕໍ່ພະຜູ້ມີພະພາກເຈົ້າ ເຊິ່ງເປັນຜູ້ທີ່ບອກສອນຄຳສອນ ຄືບອກສອນທຳມະໃຫ້ເຮົາທັງຫຼາຍໄດ້ຮັບຮູ້. ສະນັ້ນ ນີ້ຄືຄຳຖາມທີໜຶ່ງເນາະ, ເຫດຜົນທີ່ເຮົາກ່າວນະໂມ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ກໍແປວ່າຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ແປຄວາມໝາຍກໍມີປະມານເທົ່ານີ້ແຫຼະ.